Morning ໂອ້ຍ ມາກັບບັນຍາກາດແບບ ອຸ້ຍ ໜ້າສົດ. ວັນນີ້ເນາະ ຊິພາທຸກຄົນເນາະ ຕາມຕິດຊີວິດພິດຕີ້ຢູ່ໃນວຽງຈັນນັ້ນເອງເນາະ ເພາະວ່າເຮົາມີງານອໍໂຕ້ໂຊທີ່ລາວໄອເຕັກ ກ່ຽວກັບການໂຊລົດອີ່ຫຍັງຕ່າງໆເນາະທຸກຄົນເນາະ. ຕອນນີ້ເນາະ ເປັນເວລາ 10 ໂມງຫຍັງແລ້ວເນາະ ແຕ່ວ່າງານຫັ້ນຕ້ອງເລີ່ມ 1 ໂມງ. ສະນັ້ນແລ້ວເນາະ ເຮົາຕ້ອງໄປແຕ່ງໜ້າກັນກ່ອນ ໄປ. ນີ້ເຂົາເອີ້ນວ່ານັກແຕ່ງໜ້າມືທອງ ເພາະວ່າທອງຍ້ອນຫຍັງບໍ່ ໃສ່ອັນຄຣີມຮອງພື້ນຫຼາຍ. ດຽວເຮົາມາເບິ່ງຜົນງານເຈ້ນຳກັນເດີ ເຈ້ສິງເດີ ນີ້ເດີ ນີ້ເດີ. ເຮົາມາເບິ່ງຜົນງານນຳກັນວ່າຊິສວຍໄໝ. ເຢ້ ຕອນນີ້ກໍຖືວ່າຟີນິດລຸກແລ້ວທຸກຄົນເນາະ. ດຽວເຮົາໄປເຈີກັນທີ່ງານກັນເລີຍ ເພາະວ່າຕອນນີ້ໃກ້ຮອດເວລາເລີ່ມວຽກລະ. ໂອເຄ ໄປເລີຍ. ນີ້ເຮົາກໍຖືວ່າໃກ້ຈະຮອດສະຖານທີ່ທີ່ເຮົາຈະໄປເຮັດວຽກແລ້ວນະທຸກຄົນເນາະ ນັ້ນກໍຄືໄອເຕັກຕຶກເກົ່າເນາະ ຕັ້ງຢູ່ບ້ານໂພນທັນນັ້ນເອງເດີ. ອັນນີ້ກໍຈະເປັນບິກຊີເນາະທຸກຄົນເນາະ. ມື້ນີ້ກໍຖືວ່າເປັນງານມໍເຕີໂຊ ອໍໂຕ້ໂຊ ຂໍໂທດ ເປັນມື້ສຸດທ້າຍແລ້ວເນາະທຸກຄົນເນາະ. ກໍເລີຍວ່າມື້ນີ້ເປັນມື້ສຸດທ້າຍໃນການເຮັດວຽກ ຫຼືວ່າໃນການຮັບງານພິດຕີ້ນັ້ນເອງ. ນີ້ເຮົາກໍຊິເຫັນປ້າຍເນາະ ທາງເຂົ້ານີ້ ອໍໂຕ້ໂຊ ນີ້ ຕຶກໂຕສີຂາວໆນີ້ເນາະທຸກຄົນເນາະ. ຕຶກນີ້ທີ່ເຮົາຈະໄປພາຍໃນງານເນາະທຸກຄົນ. ລາຍລະອຽດງານກໍຈະເປັນງານອັນອໍໂຕ້ໂຊ 2025 ເນາະທຸກຄົນເນາະ. ລວມລົດຍົນ ຫຼືວ່າລວມລົດໄຟຟ້າ ລົດນ້ຳມັນ ຫຼາກຫຼາຍເຄືອຂ່າຍເນາະ ທີ່ວ່າເພິ່ນມາຈັດງານວາງສະແດງ ແລ້ວກໍຊິມີພິດຕີ້ຫຼາກຫຼາຍຄົນເນາະ ທີ່ວ່າມາລົງບູດນັ້ນເອງເດີ. ແລະຈັນກະຈະຢູ່ບູດນັ້ນ ກໍຄືຈະເປັນບູດມະນິຍົມນັ້ນເອງເດີທຸກຄົນເດີ ທີ່ວ່າຢູ່ໃນລາວເນາະ ເພິ່ນນຳເຂົ້າເປັນລົດໄຟຟ້າເນາະ ລົດນ້ຳມັນ ອີ່ຫຍັງປະມານນີ້ເນາະທຸກຄົນ. ດຽວເຮົາຊິພາທຸກຄົນໄປເບິ່ງບູດເນາະ ທີ່ວ່າຈັນປະຈຳຢູ່ບູດນັ້ນເອງເນາະ ວ່າມີລົດອີ່ຫຍັງຈັ່ງໃດແດ່ ຊິໃຫ້ທຸກຄົນໄປເບິ່ງນຳກັນວ່າມີລົດງາມແບບໃດ ແລ້ວກະຢູ່ຝັ່ງໄທເດ ມີລົດລຸ້ນປະມານນີ້ແບບດຽວກັນບໍ່ເນາະ ກໍສາມາດມາແຊກັນໄດ້ເນາະທຸກຄົນເນາະ. ເອົາເປັນວ່າດຽວເຮົາຖ້າໄຟຂຽວແລ້ວເຮົາກໍຕຽມໄປກັນເລີຍ. ເນາະທຸກຄົນ ກໍຖືວ່າຮອດແລ້ວເນາະ ແລ້ວກໍໝູ່ໆກໍຮອດແລ້ວ. ອຶບ ນີ້ເຮົາເຂົ້າມາທາງຫຼັງນີ້ ອັນນີ້ກໍຊິເປັນລົດຫຼາກຫຼາຍລຸ້ນ ຫຼາກຫຼາຍແບບເນາະທຸກຄົນເນາະ. ນີ້ພາຍໃນງານກໍຊິເປັນຈັ່ງຊີ້ເລີຍ ແຕ່ວ່ານີ້ ອັນນີ້ກໍຊິເປັນ Volkswagen ນີ້ກໍຊິມີພິດຕີ້ເນາະທຸກຄົນເນາະ. ແຕ່ວ່າບູດເຮົາຈະເປັນບູດທາງໜ້າພຸ້ນ ເຂົາກໍຊິເປີດໂຕແລ້ວທຸກຄົນ. ດຽວຈັນຂໍອະນຸຍາດໄປເຮັດວຽກກ່ອນເດີທຸກຄົນເດີ ຂໍອະນຸຍາດກັນແລ້ວກັນເດີ. ເປັນພາຍໃນງານ ຫຼືວ່າບູດເນາະທຸກຄົນເນາະ ກໍຊິມີຫຼາກຫຼາຍບູດ ບໍ່ວ່າຈະເປັນຈິບອີ່ຫຍັງຕ່າງໆເນາະທຸກຄົນ. ອັນນີ້ກໍຈະເປັນເວທີກາງຂອງອໍໂຕ້ໂຊ 2025 ເນາະທຸກຄົນເນາະ ແລ້ວກໍຊິມີທາງມາສດ້າ ນິດສັນເນາະ ມີຫຼາກຫຼາຍແບຣນທີ່ວ່າເຂົ້າມາຮ່ວມງານພາຍໃນງານຄັ້ງນີ້ເນາະທຸກຄົນ. ແລະອີກຢ່າງກໍມື້ນີ້ກໍຖືວ່າເປັນມື້ສຸດທ້າຍອີກດ້ວຍ. ດຽວຈັນຈະຖ່າຍບັນຍາກາດລວມໆໃຫ້ເບິ່ງກັນແລ້ວກັນເດີ. ເປັນໂຊນໜ້າເນາະທຸກຄົນເນາະ. ອັນນີ້ເມື່ອກີ້ນີ້ເປັນເວທີກາງ ກໍຄືຈະເປັນທາງຫຼັງ ອັນນີ້ກໍຈະເປັນທາງໜ້າເດີທຸກຄົນເດີ. ແລ້ວກໍໂຊນທາງກາງ ແລ້ວກໍຊິມີຮ້ານກາເຟ ເຊິ່ງວ່າຈັນກໍໄດ້ສັ່ງກາເຟຈາກອ້າຍເພິ່ນເນາະ ເພາະຮູ້ສຶກມັກສະໄຕຂອງອ້າຍເພິ່ນ. ຈອກໜຶ່ງ 35,000 ກີບເດີ ອາເມລິກາໂນ່ເຢັນເນາະທຸກຄົນເດີ. ພາກສ່ວນທີ່ໄດ້ມາຈັດວາງສະແດງໃນຄັ້ງນີ້ ເພື່ອເປັນການປະສົບຜົນທີ່ດີທີ່ສຸດໃນງານວາງສະແດງລົດເວທີນານາຊາດ ໂອໂຕ້ໂຊ 2025 ເອົາເປັນວ່າບູດຕໍ່ໄປເພິ່ນ ທີ່ນີ້ຫາກະເປີດລົງຢູທູບ ແນະນຳຕົວເອງແດ່. ສະບາຍດີ ຊື່ປູເປ້ເດີ. ອາຍຸ ບໍ່ບອກກໍໄດ້ເນາະ. 22 ປີ. ໂສດຫຼືມີແຟນ? ໂສດແລ້ວ ໂສດ ໂສດ ໂສດແທ້ໂສດວ່າ. ຫວ່າງກີ້ນີ້ເຮົາຫາກໍເປີດໂຕລົດໃໝ່ເນາະທຸກຄົນເນາະ ແຕ່ວ່າບໍ່ຮູ້ຊື່ວ່າແມ່ນຫຍັງ ເພາະວ່າບໍ່ໄດ້ຟັງ ຕອນນັ້ນກໍຄືຢູ່ໜ້າເວທີຢູ່ ແລ້ວກໍຍັງເຮັດວຽກຢູ່ເນາະທຸກຄົນ. ນີ້ ອັນນີ້ກໍຈະເປັນພິດຕີ້ເນາະ ບັນດາສາວໆ ສາວລາວນະຈ໊ະ ມີແຕ່ຄົນສວຍໆ. ເອົາລະທຸກຄົນ ຕອນນີ້ກໍຊິເປັນປະມານນີ້ ດຽວຊິໃຫ້ອ້າຍເຊວເພິ່ນມາແນະນຳໃຫ້ວ່າລົດລຸ້ນແຕ່ລະຄັນອີ່ຫຍັງປະມານໃດເນາະທຸກຄົນເນາະ ເພາະວ່າລາຍລະອຽດເຮົາກໍບໍ່ຮູ້. ດຽວເຮົາມາຮູ້ຈັກແຕ່ລະຄົນກັນເລີຍ ເພາະວ່າທີມເຮົາມີສີ່ຄົນ. ສະບາຍດີ ຊື່ຫຍັງ? ໂສດບໍ່? ໂສດຄ່ະ. ຕິດຕາມໄດ້ຢູ່ທີ່ໄອຈີກໍໄດ້. ໄອຈີມັນຫຍັງຫວາ? ລ່າສຸດບໍ່ຮູ້ຈັກໄອຈີຕົວເອງ. ເອົ້າ ມັນບໍ່ຄ່ອຍໄດ້ຈື່ເວີຍ. ມີເຟສບຸກ ໃນເຟສບຸກ. ນີ້ ມິສເຟສກີ້ ມິສເຟສກີ້ແມ່ນອັນໄອຈີ ມິສ ລໍຣາແມນ ເຟສບຸກ. ຕິດຕາມນ້ອງນິດໄດ້. ຕອນນີ້ເຮັດວຽກບໍ່ ຫຼືວ່າຈັ່ງໃດ? ເຮັດວຽກຢູ່ຈ້າ. ເຮັດວຽກນຳລັດເນາະ ແຕ່ຂໍບໍ່ບອກວ່າກ່ຽວກັບຫຍັງນະທຸກຄົນເນາະ. ວ່າແລ້ວ ບໍ່ແມ່ນລັດຈ້າ. ອ້າວ ເຮັດວຽກນຳເອກະຊົນເຫລອ? ແມ່ນ ເປັນໂຄງການ. ອໍ ເຮັດວຽກນຳເອກະຊົນ ໂຄງການ ສາວໂຄງການ ສາວໂຄງການຈ້າ. ອັນນີ້ເດ ເຮັດວຽກຫຼືວ່າຍັງຮຽນຢູ່? ເປັນພິດຕີ້ ເຮັດວຽກຫຼືຍັງຮຽນຢູ່? ເຮັດວຽກແລ້ວ. ເຮັດວຽກແລ້ວ ອາຍຸ ເກີນທີ່ເຮົາຈະໄປຮຽນໜັງສືແລ້ວ. ກໍເລີຍວ່າເຮັດວຽກແລ້ວເນາະ. ໂດຍ ໃຜທີ່ວ່າຢາກໃຫ້ເປ້ລ້ຽງຊີ້ນະ ກໍສາມາດມາໄດ້. ລ້ຽງຕົວເອງຍັງບໍ່ລອດແລ້ວ. ໃຜຢາກມາລ້ຽງປູເປ້ກໍສາມາດມາລ້ຽງໄດ້ເດີ. ແຕ່ວ່າຕ້ອງລວຍ ລວຍໄປກ່ອນ. ມານ້ອງສຸດທ້າຍ ທ້າຍສຸດ ແນະນຳຕົວເອງແດ່. ຊື່ໂສເດີ. ສຽງເປັນອີ່ຫຍັງເນາະ? ເປັນໄຂ້ເຈັບຄໍ. ໂສ ຕອນນີ້ເຮັດວຽກຫຼືຍັງ ຫຼືວ່າຈັ່ງໃດ? ເຮັດວຽກແລ້ວ. ເຮັດວຽກແລ້ວເດີ. ຕອນນີ້ໂສດຫຼືມີແຟນ? ໂສດ. ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນ ໂອເຄ. ມີຄວາມໂສດໆເນາະ ຈັນກໍໂສດຄືກັນ. ໂອເຄທຸກຄົນ ດຽວເຮົາຊິໃຫ້ອ້າຍເຊວເພິ່ນແນະນຳເນາະ ວ່າລົດອັນນີ້ມັນເປັນລົດຍີ່ຫໍ້ຫຍັງໆຕ່າງໆເນາະທຸກຄົນເນາະ. ດຽວເຮົາໄປຮູ້ລາຍລະອຽດບູດລົດນຳກັນ. ນີ້ເນາະທຸກຄົນ ກໍຢູ່ກັບກູຣູພິເສດ ເຊິ່ງວ່າອ້າຍເພິ່ນເປັນຜູ້ຈັດການຂອງບໍລິສັດລາວມະນິຍົມນັ້ນເອງ ກໍເລີຍວ່າຢາກຈະໃຫ້ລາວແນະນຳເນາະ ວ່າລົດແຕ່ລະລຸ້ນແຕ່ລະຍີ່ຫໍ້ເນາະ ມັນເປັນລົດຈັ່ງໃດ ລະມັນມີຂາຍຢູ່ຕ່າງປະເທດບໍ່ ຫຼືວ່າປະເທດໃດ. ດຽວເຮົາໄປຮູ້ຈັກກັບອ້າຍເພິ່ນນຳກັນໄປເລີຍ. ອ້າຍ ສະບາຍດີ. ໂດຍ ໂດຍ ແນະນຳຕົວເອງແດ່. ຊື່ຫຼິ້ນຫຍັງກໍໄດ້. ຂ້າພະເຈົ້າຊື່ ສິມພານູເນາະ ຊື່ຫຼິ້ນຊື່ເລ່ ເປັນຜູ້ຈັດການຝ່າຍຂາຍປະຈຳຢູ່ສູນມະນິຍົມ ໂອໂຕ້ກຣຸບ. ໂດຍ ເຊິ່ງວ່າລາຍການເຮົາເນາະ ເປັນລາຍການຈັດເອງ ເຊິ່ງວ່າມື້ນີ້ເຮົາກໍເຮັດກ່ຽວກັບງານອໍໂຕ້ໂຊ 2025 ນີ້ແຫຼະ. ແຕ່ວ່າເຮົາຢາກຈະໃຫ້ອ້າຍແນະນຳວ່າ ສູນມະນິຍົມຂອງເຮົານີ້ນະ ມີລົດໂຕໃດທີ່ວ່າຂາຍດີທີ່ສຸດ ແລ້ວກໍຢາກຈະບອກໃຫ້ອ້າຍບອກອອບຊັນແດ່ວ່າ ເຮີ້ຍ ເປັນແບບນີ້ແບບນີ້ ມັນແຕກຕ່າງກັບລົດຍີ່ຫໍ້ອື່ນປະມານແບບໃດ. ໂອເຄ ໄດ້ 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 ໄດ້. ຄັນຊັ້ນກະເລີ່ມກັບອ້າຍໃຫຍ່ລ່າສຸດ ທີ່ວ່າຫາກໍເປີດໂຕໄປເນາະ. ໂດຍ ໂດຍ. ມາທາງນີ້ເລີຍ ຕາມມາເລີຍ. ສຳລັບອ້າຍໃຫຍ່ລ່າສຸດທີ່ຫາກໍເປີດໂຕໄປອາທິດແລ້ວນີ້ເນາະ. ໂດຍ ມາຮອດເລີຍ ຊີເກີ 9X ເປັນລົດ SUV full size ຂະໜາດ 5.2 ແມັດ. ຫາມາໃໝ່ໆເລີຍ. ຕອນນີ້ໄດ້ພຸດເຮົາເຮັດຍອດຈອງໄປແລ້ວເກືອບ 30 ຄັນເນາະ. ອັນນີ້ຖືວ່າຮອດສຸດຕອນນີ້ເລີຍ. ແມ່ນບໍ່? ຂາຍດີສຸດນະຕອນນີ້ເລີຍ. ແມ່ນບໍ່? ເນື່ອງຈາກວ່າລົດນີ້ເນາະ ແພລດຟອມກັບໜ້າຕາຄ້າຍໆກັບລົດຫຼູຂອງຢູໂຣບເນາະ ຄືໂຣລສ໌ຣອຍ ກໍເລີຍວ່າເຮັດໃຫ້ລູກຄ້າມີຄວາມສົນໃຈ. ເປັນລົດປລັກອິນໄຮບຣິດທີ່ແລ່ນແບບສອງລະບົບເນາະ. ໂດຍ ໄຟຟ້າປະສົມນ້ຳມັນ. ແລ່ນໄຟຟ້າໄດ້ສູງສຸດເຖິງ 380 ກິໂລແມັດ. ແລ້ວໂຊລາປະສົມ ໂອເຄ. ແລ້ວລາຄານີ້ບອກໄດ້ບໍ່ ປະມານເທົ່າໃດຕອນນີ້? ລາຄາ ຖ້າເປັນລາຄາປົກກະຕິເນາະ ເຮົາຂາຍຢູ່ໜ້າຮ້ານຢູ່ ລາຄາຈະຢູ່ທີ່ 129,500 ໂດລາເນາະ. ແຕ່ວ່າຢູ່ໃນງານເຮົາ ສະເພາະລູກຄ້າ 20 ທ່ານທຳອິດທີ່ວ່າຈອງໃນງານເຮົາ ລາຄາພິເສດຮັບໄປເລີຍຄື 99,900 ໂດລາເທົ່ານັ້ນ. ແຕ່ວ່າຕອນນີ້ຍອດຈອງຄື ກາຍແລ້ວເຈົ້າ. ກາຍແລ້ວ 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 ກໍຄືລາຄາເຕັມເນາະ. ລາຄາເຕັມເຈົ້າ ລາຄາເຕັມ. ບອກໄດ້ເລີຍວ່າລົດໂຕນີ້ເໝາະກັບແບບວ່າປະທານ ລົດຄອບຄົວ. ເພາະວ່າຕ້ອງ ຖ້າລູກຄ້າທີ່ວ່າສຶກສາມາກ່ອນເນາະ ຊິຮູ້ວ່າແບຣນຊິງເກີເປັນແບຣນລົດໄຟຟ້າທີ່ ເປັນແບຣນໄຮເອັນຂອງປະເທດຈີນເນາະ. ຄືຖ້າໃນຕະກູນລົດໄຟຟ້າ ແບຣນຊິກເກີຄືແບຣນຊັ້ນນຳເລີຍ ທີ່ມີຍອດຂາຍຫຼາຍ ແລ້ວກະເລື່ອງເປັນຜູ້ນຳເລື່ອງສະມັດຖະນະຂອງລົດ ແລ້ວກະເທັກໂນໂລຢີທີ່ວ່າທັນສະໄໝ. ເຈົ້າ. ແຕ່ວ່າອ້າຍຄິດວ່າຢູ່ໄທມີຂາຍບໍ່? ຕອນນີ້ລຸ້ນນີ້ຢູ່ໄທຍັງບໍ່ໄດ້ເຂົ້າເຈົ້າ. ປ້າ ຢູ່ລາວເຮົາໄດ້ຂີ່ກ່ອນ. ສະແດງວ່າຢູ່ລາວເຮົາໄດ້ຂີ່ກ່ອນ ເພາະວ່າເຮົາ VIP ບໍ່? ແມ່ນໆ. ໂອ້ ສະແດງວ່າອ້າຍລິນເຊັນ ອ້າຍລິນເຊັນເດ້ນີ້. ບໍ່ໄດ້ເຊັນເຈົ້າ ຄືອັນນີ້ແມ່ນທາງໂຮງງານຈີນເພິ່ນ ໂອເຄ ເຮົາໄດ້ປຽບເພິ່ນວ່າເຮົາເປັນພວງມາໄລຊ້າຍຄືຈີນເນາະ ເຮົາສາມາດນຳເຂົ້າມາໄດ້ເລີຍ ບໍ່ຕ້ອງໄດ້ໄປແກ້ຄືທາງຕະຫຼາດເພື່ອນບ້ານເຮົາເນາະ ພວງມາໄລຂວາຊີ້ນະ ມັນກໍໄດ້ງ່າຍກວ່າ. ແລ້ວຄັນຕໍ່ໄປເດ ອ້າຍເລ່ຢາກຈະໃຫ້ແນະນຳເລີຍ. ຄັນນີ້ ນີ້ອີກແບຣນໜຶ່ງທີ່ໜ້າຈັບຕາມອງເນາະ ສຳລັບພະລັງງານໃໝ່ທີ່ເປັນສອງລະບົບ ແບຣນລິງແອນໂຄເນາະ ເປັນແບຣນລູກຂອງຊີເກີ ແລະສອງລະບົບຄືກັນ ບໍ່ຕ່າງຫຍັງກັນເນາະ ແຕ່ວ່າລາຄາ ເລື່ອງລາຄາກັບຄວາມຄຸ້ມຄ່າ ໂຕນີ້ແນະນຳເລີຍວ່າຄຸ້ມສຸດ ນະຕອນນີ້ ເປັນລຸ້ນທີ່ຂາຍດີອີກ ນະປັດຈຸບັນກ່ອນ 9X ຈະມາເນາະ. ບອກເລີຍວ່າອັນນີ້ຄຸ້ມ ເພາະວ່າເປັນປລັກອິນຄືກັນເນາະ ແລ່ນສອງລະບົບ ສາມາດແລ່ນໄດ້ໄກເກືອບໆ 1,400 ກິໂລແມັດ. ວ້າວ ລາຄາເດເລ່? ລາຄາໂຕນີ້ຈະຢູ່ທີ່ 68,500 ໂດລາ. ອອບຊັນກໍຄືມາເຕັມ. ເຕັມຫຼາຍເຈົ້າ ຂັບເຄື່ອນສີ່ລໍ້ ເປັນຊ່ວງລ່າງແບບຖົງລົມຍົກສູງຕ່ຳໄດ້ສີ່ລະດັບເນາະ ແລ້ວກະແລ່ນໄຟຟ້າລ້ວນໄດ້ໄກເຖິງ 220 ກິໂລ. ຖ້າລູກຄ້າທ່ານໃດທີ່ວ່າມີຄວາມສົນໃຈຢາກໃຊ້ລົດໄຟຟ້າ ແຕ່ວ່າຍັງບໍ່ກ້າໃຊ້ໄຟຟ້າລ້ວນ ແນະນຳເປັນລະບົບປລັກອິນໄຮບຣິດ EMP ຂອງລິງແອນໂຄເຮົາເນາະ. ບອກເລີຍວ່າ 220 ກິໂລ ຂີ່ໃນເມືອງນີ້ຄຸ້ມຫຼາຍ ບໍ່ຕ້ອງໃຊ້ນ້ຳມັນເລີຍ. ແມ່ນ. ປ້າ ເດີນທາງໄກຕ່າງແຂວງ ບໍ່ຕ້ອງກັງວົນເລື່ອງຈຸດສາກ ເຕີມນ້ຳມັນຂີ່ໄດ້ ປັ່ນໄຟໄດ້ສະບາຍ. ເລີດ ບອກໄດ້ເລີຍວ່າໃຜທີ່ຢາກໄດ້ໃນຕອນນີ້ກໍຄືແບບທີ່ສຸດແລ້ວ. ຕອນນີ້ມີເພື່ອນບ້ານເຮົາກໍມີແລ້ວຫວາ ຫຼືວ່າຈັ່ງໃດ? ລຸ້ນນີ້ຍັງບໍ່ໄດ້ເຂົ້າໄທຄືກັນເຈົ້າ. ແມ່ນບໍ່? ຄົນລາວເຮົາໄດ້ຂີ່ກ່ອນເຈົ້າ. ໃຜນີ້ວະ? ແລະຢ່າລືມນະ ທີ່ສຳຄັນເນາະ ມະນິຍົມໂອໂຕ້ກຸບເຮົາເປັນ ເຂົາເອີ້ນວ່າເປັນອອໂຕ້ໄລ ຫຼືວ່າເປັນຕົວແທນຈຳໜ່າຍຈາກໂຮງງານຂອງຊີເກີ ແລະ ລິງແອນໂຄໂດຍຕົງ. ອໍ. ຄືເຮົາມີສູນບໍລິການຫຼັງຂາຍ ແລະ ມີປະກັນຈາກໂຮງງານເລີຍ. ເຊິ່ງປະກັນແບັດເຕີຣີກັບມໍເຕີຂອງເຮົາສູງເຖິງ 8 ປີເນາະ. ອັນນີ້ບອກເລີຍສຳຄັນ. ແລ້ວຊ່າງຂອງເຮົາສາມາດສ້ອມແປງໄດ້ຄົບວົງຈອນໄດ້ທຸກຢ່າງ. ມີບັນຫາເຂົ້າມາສູນຂອງເຮົາຄືຈົບ. ເຈົ້າ. ນີ້ຄັນແບບນີ້ເລີຍ ສຸດຍອດຫຼາຍເລີຍ. ຕໍ່ໄປຄັນໃດທີ່ແບບຮອງຈາກຄັນນີ້ແດ່? ຖ້າຮອງນີ້ຕ້ອງນີ້ເລີຍ VVIP. ວ້າ ລົດຕູ້ແບບ ບໍ່ແມ່ນຜູ້ນີ້ໄດ໋ ບໍ່ແມ່ນ ບໍ່ແມ່ນ ນີ້ບໍ່ແມ່ນ ນີ້ເລ່ມາພຣີເຊັນແລ້ວ. ໂຕນີ້ຄືລຸ້ນທີ່ມີລາຄາສູງຂອງເຮົາ ແລະເປັນລຸ້ນທີ່ວ່າແນະນຳສຳລັບຜູ້ບໍລິຫານລະດັບສູງເນາະ. VVIP ເລີຍເນາະ. ເປັນລົດຕູ້ 009 ທີ່ສາມາດແລ່ນໄດ້ໄກເຖິງ 702 ກິໂລຕໍ່ການຊາກໜຶ່ງຄັ້ງ ແລະ ມີບ່ອນນັ່ງແຕ່ສີ່ບ່ອນນັ່ງ. ເປັນຫຍັງຈຶ່ງມີສີ່ບ່ອນນັ່ງ? ເພາະວ່າຄຳວ່າ VVIP ເນາະ ໂດຍ ໂຊນຜູ້ໂດຍສານຈະມີແຕ່ສອງບ່ອນນັ່ງເທົ່ານັ້ນ ຄືເປັນພິເສດເລີຍ. ແລ້ວກະມີຈໍຂະໜາດ 43 ນິ້ວ ຢູ່ໂຊນຜູ້ໂດຍສານເນາະ. ແຍກໂຊນຜູ້ໂດຍສານກັບຄົນຂັບແບບຊັດເຈນເລີຍ. ຕິດຕໍ່ກັນຜ່ານໄມແລະກ້ອງເທົ່ານັ້ນ. ເລີດ. ຄວາມເປັນສ່ວນຕົວຂອງແຂກທີ່ເຮົາຮັບ ບອກເລີຍວ່າສ່ວນຕົວສຸດໆ. ເບາະຫຼັງສອງເບາະສາມາດກຽດເອນນອນໄດ້ສຸດໂຕເລີຍ ແບບນອນຈິງຈັງເລີຍ. ອ້າຍເລ່ ລອງ ເຈົ້າຕ້ອງລອງ ເຈົ້າຕ້ອງໃຫ້ແບບວ່າຄົນທີ່ເບິ່ງຄລິບເຮົາໃຫ້ໄດ້ເຫັນນຳວ່າ ເອີຍ ມັນເປັນແບບໃດ. ນອນແບບຈິງຈັງສຸດໂຕ. ເອີ ປ້າ ພຸ້ນນະ. ອັນນີ້ເນາະ ເຂົາເອີ້ນວ່າລົດຕູ້ VVIP ແບບທີ່ສຸດ. ອັນນີ້ນັ່ງກັບຜູ້ສາວຕິ? ຂ້າງໆ. ອັນນີ້ກໍແລ້ວແຕ່ສ່ວນບຸກຄົນເດີ. ອັນນີ້ເຮົາບໍ່ໄດ້ແນະນຳ ເຮົາບໍ່ໄດ້ຊີ້ທາງເລືອກ ແຕ່ວ່າແລ້ວແຕ່ບຸກຄົນ. ຫຼັງຈາກນັ້ນເຮົາກໍຮ້ອງຄາຣາໂອເກະຢູ່ນີ້. ມີໄມຮ້ອງເພງໄດ້ສະບາຍເລີຍ. ເອີ ອັນນີ້ຄ້າຍໆຄືເປັນລົດຜູ້ບໍລິຫານທີ່ເຮົາຕ້ອງການລົມກັບແຂກ. ເອີ ແມ່ນ. ປະມານນັ້ນ. ປະມານນີ້. ລາຄາເດອ້າຍເລ່? ລາຄາສຳລັບລຸ້ນນີ້ຈະຢູ່ທີ່ປະມານ 145,000 ໂດລາເຈົ້າ. ປ້າ 145,000 ໂດລາ. ແຕ່ວ່າທຸກຄົນໃຫ້ຢາກໃຫ້ເຫັນດີເທວທຸກຢ່າງເນາະ. ລຸ້ນນີ້ຄືອ້າຍເລ່ບອກໄປນັ້ນກໍຄືລຸ້ນ 009 ແກຣນ. 009 ແກຣນ. ໃຜທີ່ວ່າຢາກ ຖ້າສົມມຸດວ່າໃຜຢາກຮູ້ກໍສາມາດເຂົ້າໄປເສີດເບິ່ງຢູ່ໃນ Google ໄດ້ວ່າມັນເປັນ YouTube ໄດ້ ມີຄົບເບິດວ່າຂໍ້ດີຫຍັງຈັ່ງໃດ ລຸ້ນລົດ ໂຕລົດຫຍັງຈັ່ງໃດ. ແຕ່ວ່າເຮົາຢາກໃຫ້ອ້າຍເລ່ມາອະທິບາຍ. ແລະທີ່ສຳຄັນລຸ້ນນີ້ເຂົ້າປະເທດໄທແລ້ວ. ເອີ ເຂົ້າແລ້ວ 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 ລຸ້ນນີ້ເຂົ້າແລ້ວແມ່ນບໍ່? ແມ່ນ. ແລ້ວສຳລັບທ່ານໃດທີ່ວ່າ ຫຼືວ່າ FC ທ່ານໃດທີ່ຟັງໄທເນາະ ທີ່ວ່າເບິ່ງຄລິບຈັນ ຢາກມາແຊນຳກັນ ເອີຍ ລຸ້ນນີ້ມັນເປັນຈັ່ງໃດ ກໍສາມາດຄອມເມັນໄດ້ເນາະ ອ້າຍເລ່ເນາະ. ໄດ້ ໄດ້. ເອີ ເຮົາມາແຊກັນວ່າເປັນຈັ່ງໃດ. ຖ້າວ່າທ່ານໃດສົນໃຈຈະເຂົ້າໄປທົດລອງຂັບ ຢາກຮູ້ຂໍ້ມູນເພີ່ມເຕີມ ຍິນດີຕ້ອນຮັບສູ່ສູນ ບໍລິການຂອງມະນິຍົມອໍໂຕ້ກຣຸບເນາະ ຢູ່ທົ່ງຄຳເຈົ້າ. ຢູ່ຕິດກັບບ່ອນອອກເລກ ອອກເລກ ເຈົ້າ. ສຳລັບໃຜທີ່ວ່າຢາກເຂົ້າໄປຫາ ຫຼືວ່າຢາກຈະຖາມຂໍ້ມູນ ກໍສາມາດຕິດຕໍ່ຜ່ານເພຈ ເພຈແມ່ນຊີເກີລາວ ຫຼືວ່າລິງຄູລາວໄດ້ ຫຼືວ່າມະນິຍົມ ມະນິຍົມກໍໄດ້ເດ້ ມະນິຍົມກໍໄດ້ເດ້. ຖືວ່າມະນິຍົມຂອງເພິ່ນກໍເປັນການນຳເຂົ້າແບຣນລົດຈີນເນາະ ເປັນໄຮເອັນ ໂດຍ ຄົນດຽວ ນຳເຂົ້າເຈົ້າດຽວເທົ່ານັ້ນເນາະ. ຖືກຕ້ອງ. ແມ່ນ ເຮົາຖາມອ້າຍແດ່ວ່າມີຈັກສາຂາຢູ່ໃນອັນປະເທດລາວ? ໃນນະຄອນຫຼວງເນາະ ສະເພາະຂອງມະນິຍົມເຮົາເອງເນາະ ຈະມີສູນເຊຟໂຣເລັດ ແລ້ວກະສູນອີລີເກົ່າທີ່ວ່າສູນຢູ່ສີດຳດວນເນາະ ແລ້ວກະມີສູນກົນຈັກງານຢູ່ຫຼັກ 10 ຢູ່ສາລະຄຳ ແລ້ວກະສູນໃຫຍ່ເນາະ ເຮດອອບຟິດເຮົາຢູ່ທົ່ງຄຳເນາະ ຂອງມະນິຍົມເລີຍ. ສ່ວນສູນທາງຕ່າງແຂວງກໍຊິມີຢູ່ສູນສະຫວັນ ແລ້ວກະສູນຢູ່ປາກເຊ ແລ້ວກະເຊກອງເນາະ ແລ້ວກະຕອນນີ້ເຮົາກຳລັງມີແຜນຂະຫຍາຍໄປທາງພາກເໜືອ ແລ້ວກະມີເປີດດີລເລີເພີ່ມຫຼາຍໆເຈົ້າ ທັງຢູ່ໃນນະຄອນຫຼວງ ແລະ ຕ່າງແຂວງພ້ອມເລີຍ. ໂອເຄ ຂອບໃຈອ້າຍຫຼາຍໆເດີ ທີ່ແບບວ່າໃຫ້ຄຳແນະນຳ ໃຜທີ່ວ່າທັງຄົນລາວ ຄົນຕ່າງປະເທດ ຫຼືຄົນໄທທີ່ເປັນແຟນ FC ຜ່ານທາງເຟສ ບໍ່ແມ່ນຢູທູບຂອງຈັນເນາະ ທີ່ວ່າອ້າຍໄດ້ໃຫ້ຄວາມຮູ້ແບບນີ້ ຂອບໃຈຫຼາຍໆ ອ້າຍເລ. ເຈົ້າ ຂອບໃຈຫຼາຍ. ໂດຍ ຂອບໃຈອ້າຍ. ໂອ້ໂຫ ບອກໄດ້ເລີຍວ່າລົດແຕ່ລະລຸ້ນນີ້ສຸດຍອດອີ່ຫຼີ. ນີ້ຄືຈັນໃຫ້ແພນໄປເບິ່ງ ບອກໄດ້ເລີຍວ່າທີ່ສຸດ ທີ່ສຸດ. ຊິອອກລົດຢູ່ຫວາ? ມື້ນີ້ເລີຍຊິອອກເລີຍ. ມື້ນີ້ອອກເລີຍເນາະ. ບອກໄດ້ເລີຍວ່າມີຫຼາກຫຼາຍລຸ້ນເນາະ ແລ້ວກໍຈະມີ M Hero ຕອນນີ້ຫາກໍເປີດໂຕໄປ ດຽວຈະເອົາວິດີໂອໃຫ້ເບິ່ງເນາະ ວ່າການເປີດໂຕລົດອີ່ຫຍັງຈັ່ງໃດ. ແລະ ອັນນີ້ກໍຄືພາຍໃນງານຂອງອໍໂຕ້ໂຊ 2025 ເນາະ ທີ່ນະຄອນຫຼວງວຽງຈັນເນາະ. ໃຜທີ່ວ່າຢາກຈະຮູ້ຂໍ້ມູນກ່ຽວກັບລົດຄັນໃດ ຫຼື ລຸ້ນໃດ ກໍສາມາດເຂົ້າໄປຕິດຕາມເພຈໄດ້ເນາະທຸກຄົນເນາະ. ແນ່ນອນທຸກຄົນ ກໍຖືວ່າບັນຍາກາດງານ ແລະ ກະການເຮັດວຽກຂອງຈັນກໍຄືຊິປະມານນີ້ແຫຼະເນາະ. ກໍຄືໜ້າທີ່ຂອງພິດຕີ້ຢູ່ໃນລາວບໍ່ມີຫຍັງຫຼາຍ ກໍຄືກໍມີໜ້າທີ່ຢືນປະກົບຂ້າງລົດປະມານນີ້ເນາະທຸກຄົນ. ແລ້ວກະຊິມີແບບວ່າແນະນຳລູກຄ້າ ແຕ່ວ່າລາຍລະອຽດກໍຊິເປັນທາງເຊວເພິ່ນແນະນຳ. ອັນນີ້ກໍຄືເປັນອານາຈັກຂອງມະນິຍົມເນາະ ທີ່ຢູ່ໃນປະເທດລາວ ແລ້ວກະສາຂານະຄອນຫຼວງ. ສຳລັບທ່ານໃດທີ່ວ່າຢາກຮູ້ລາຍລະອຽດຫຍັງຕ່າງໆ ກໍສາມາດເຂົ້າໄປຕິດຕາມເພຈໄດ້. ແລະ ຕອນນີ້ເນາະ ກໍຖືວ່າ